125 ຊັງຕີແມັດ. ຈາກຄຳຖາມທີ່ເພິ່ນໃຫ້ມາ, ເຮົາສາມາດແຕ້ມຮູບໄດ້ດັ່ງນີ້, ນີ້ແມ່ນຈຸດຮູບ A ແລະ ນີ້ແມ່ນວັດຖຸກັນແສງ O ແລະ ນີ້ກໍແມ່ນຝາສາກ. ບາດນີ້ແສງທີ່ອອກຈາກຈຸດຮູບ A ນີ້ເຄື່ອນທີ່ໄປຜ່ານວັດຖຸກັນແສງ ເຮັດໃຫ້ເກີດເປັນເງົາໜ່ວຍກົມຢູ່ຝາສາກ. ໄລຍະຫ່າງລະຫວ່າງຝາສາກພາກດ້ານນີ້ກັບຈຸດຮູບ A ນີ້ D ເທົ່າກັບ 2 ແມັດ. ບາດນີ້ໜ່ວຍກັນວັດຖຸກັນແສງ O ນີ້ມີລັດສະໝີ R ເທົ່າກັບ 10 ແມັດ. ບາດນີ້ເສັ້ນຊື່ OA ນີ້ຕັ້ງສາກກັບພາກດ້ານ ແລະ ໄລຍະອັນ OA ນີ້ເທົ່າ D. ຈາກຮູບ ແລະ ບົດເລກທີ່ເພິ່ນໃຫ້ມາ, ເຮົາຮູ້ AO ຂີດເທົ່າ D ເທົ່າກັບ 2 ແມັດ, AO ເທົ່າ D, BO ຂອງເຮົາເທົ່າ R ແລ້ວກະເທົ່າກັບ 10 ແມັດ. ເຮົາຊອກຫາ O ຂີດ B ຂີດ ຈະເທົ່າກັບ R. ເຮົາຈະຊອກຫາໃນສອງກໍລະນີ. ກໍລະນີທີໜຶ່ງກໍຄື ເຮົາວາງວັດຖຸກັນແສງນີ້ຢູ່ຫ່າງຈາກຈຸດຮຸ່ງນີ້ ໄລຍະ D ແມ່ນເທົ່າກັບ 1 ແມັດ ແລະ ກໍລະນີທີສອງ ເຮົາວາງວັດຖຸກັນແສງນີ້ຫ່າງຈາກຈຸດຮຸ່ງນີ້ 125 ຊັງຕີ. ຈາກຮູບເຮົາຈະສັງເກດເຫັນສອງຮູບສາມແຈທີ່ຄ້າຍຄືກັນ ກໍຄືຮູບສາມແຈ AOB ແລະ AO ຂີດ B ຂີດ. ບາດນີ້ມາອີງໃສ່ຫຼັກເກນກາແລັດ, ອັດຕາສ່ວນຮູບໃຫຍ່ເທົ່າກັບອັດຕາສ່ວນຮູບນ້ອຍ ຫຼືວ່າອັດຕາສ່ວນຮູບນ້ອຍເທົ່າກັບອັດຕາສ່ວນຮູບໃຫຍ່. ເຮົາມາເບິ່ງ BB ຂີດ O ຂີດ ສ່ວນໃຫ້ OA ເທົ່າກັບ BO ສ່ວນໃຫ້ AO ເຮົາຈະໄດ້ສູດດັ່ງນີ້. ບາດນີ້ເຮົາມາຖອນເອົາ B ຂີດ O ຂີດ ຈະເທົ່າກັບ AO ຂີດ ຄູນໃຫ້ BO ແລ້ວກໍສ່ວນໃຫ້ AO. ບາດນີ້ AO ຂີດນີ້ຈະເທົ່າກັບ D ແລ້ວກໍ BO ເທົ່າກັບ R ແລ້ວກໍ AO ນີ້ຈະເທົ່າກັບ D ນ້ອຍ. ດັ່ງນັ້ນ BO ຂອງເຮົາ B ຂີດ O ຂີດຂອງເຮົາຈະເທົ່າກັບ D ໃຫຍ່ຄູນ R ສ່ວນໃຫ້ D ນ້ອຍ ແທນຄ່າໃສ່. ບາດນີ້ເຮົາຈະແທນໃນສອງກໍລະນີ. ກໍລະນີທີໜຶ່ງແມ່ນ D ຂອງເຮົາຢູ່ຫ່າງຈາກຈຸດຮຸ່ງແມ່ນ 1 ແມັດ, B ຂີດ O ຂີດເທົ່າກັບ 2 ຄູນ 10 ສ່ວນ 1 ເທົ່າກັບ 20 ແມັດ. ບາດນີ້ກໍລະນີທີສອງ D ຂອງເຮົາຢູ່ຫ່າງຈາກຈຸດຮຸ່ງແມ່ນ 1.25 ແມັດ, B ຂີດ O ຂີດ